ນີ້ຕ້ອງມີ ສະບາຍດີ ມື້ນີ້ພວກເຮົາຊິມາເຮັດຫຍັງ? ຕຳໝີ່. ໂອເຄ ໃຊ້ໝີ່ນີ້ ໂຊດູ. ນີ້ແມ່ນອຸປະກອນຂອງເຮົາເນາະ ເຜັດ 100 ໝາກ ແດງສອງຖົງ ໝີ່ໄວ ໝີ່ໄວ ໆ ໝີ່ໄວເນາະ. ໂອ້ ບໍ່ແມ່ນໝີ່ໄວໆ ໄດ້ຊື້ມາແຕ່ເກົາຫຼີ. 11 ຫໍ່ ໄປ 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 ບັດນີ້ຊິໄດ້ລົງມືເຮັດ. ໂອເຄ ເນາະ ເລະ ຕຳເຜັດ ເອົາເລີຍ ເຜັດ ເອົາລະ ກໍຊິໝົດ. ກັນມາເຂົາບອກ ກິນໄປກິນມາ ກິນໄປ ລວກກ່ອນເນາະ ຫ້າຫໍ່ ລວກກ່ອນຫ້າຫໍ່. ມື້ນີ້ຕຳ 10 ຫໍ່ເນາະ ລວກໄປເທື່ອລະໜ້ອຍເນາະ ເພາະວ່າໝໍ້ບໍ່ພໍ. ໂອເຄ ໂອ້ ດູເນາະ ເພື່ອຈະພໍປັດຢູ່ບໍ່? ບໍ່ ເອົາເປັນຕາແຊບແທ້ ກ່ອນເດີ. ໄປເບິ່ງຂັ້ນຕອນທີ່ເຮົາລວກແລ້ວກັນເລີຍເນາະ. ໂອເຄ ໄດ້ແລ້ວບໍ່? ແລ້ວ ແລ້ວບໍ່? ເບິ່ງສະຫາຍເຮົາມາຖ້າກິນເນາະ. ອັນນີ້ FC ເນາະ ບໍ່ໄດ້ຖ້າກິນ. ມາໃຫ້ກຳລັງໃຈບໍ່? ເອີ ມາໃຫ້ກຳລັງໃຈ. ໄວໆ ໂອເຄ ເອົາຕາມ ໄປໄດ້ເນາະ ຕອນຕຳເລີຍ ລວກແລ້ວເນາະ ຂະໜາດນີ້ ລວກແລ້ວກໍຊິເປັນສະພາບແບບນີ້ເນາະ. ອັນນີ້ເຮົາຊິມາເຮັດໄດ້ຕໍ່ ເອົາເນາະ ໜຶ່ງ ສອງໜ່ວຍ ເປັນຫຍັງ? ໜຶ່ງເນາະ ໜຶ່ງ ສອງໜ່ວຍ ສີ່ ຖ້າໄປເບິ່ງໄປເຈີອີກ ຊິນ້ຳລາຍແຕກເນາະ. ບໍ່ ໜ່ວຍໜຶ່ງເນາະ ອັນນີ້ບໍ່? ໂອເຄ ນີ້ເປັນຄລິບແລກ ຄລິບທີມງານພວກເຮົາຄິດຄົ້ນເອງເນາະ. ທໍລະມານທີມ ມະນາວເນາະ ມາທໍລະມານທີມງານເນາະ ທໍລະມານທີມງານກັນ ລຽກປາກເລີຍທີດຽວ. ເລີຍ ເຂົ້າເລີຍ ເຂົ້າເລີຍ ເຂົ້າເລີຍ. ເຫັນແມ່ຖ່າຍແຈັກໄປໂພສ ໂຟກັສທີ່ໜ້ານະ ໂອ້ ໂອ້ຍ ເປັນນ້ຳໃສ່ກິນ. ນີ້ຕ້ອງມີ ປາແດກຖົງໜຶ່ງບໍ່ມີຕອນ ປາແດກຖົງໜຶ່ງມີຕອນ. ອັນນີ້ຄືນ້ຳລາຍ ໄອ້ໂພດ ໄອ້ໂພດ. ເຫັນບໍ່? ມັນຈະບໍ່ແຄນຂອງມັນນີ້. ນ້ຳຕຳມັນເຫັນໄດ໋ ນ້ຳຕຳ ກ່ອນ. ເຮົາຊິໃສ່ເນາະ ນີ້ຄືປາແດກເນາະ ໜຶ່ງບ່ວງ ສອງບ່ວງເດີ ສາມ ພໍ ສາມບ່ວງເນາະ ສາມບ່ວງເດີນີ້ ສາມບ່ວງ. ຢ່າມາຕິດໃນບ່ວງນະ ຂູດອອກກ່ອນ. ໄດ້ລົງມື ອໍ ສາວແບບ ໂອ້ ມືກະລົງ ມາ ມາ. ຕໍ່ໄປອີກກໍລົງມືດຳ ແບບນັ້ນ ສາມບ່ວງໃຫຍ່ ພາສາໄທເອີ້ນຊ້ອນນະ. ເຫັນໄໝ ຄົນລາວສາມບ່ວງ ບ່ວງໃຫຍ່. ເອື້ອ ເດໂດ ພາໄປເລີຍ ເຮົາພັກ ຄືໜ້ອຍແທ້ວະ ມາກິນເນາະ ໜຶ່ງຄຳໃຫຍ່ໆ. ໂອ້ ຍາວຊະເຫຼືອເກີນ ຍັບໄປ. ເອົາໄວ້ ເອົາໄວ້ ຢ່າຫົວແມ່ ຢ່າ ຫົວເດີ ຢ່າຫົວເດີ ຢ່າຫົວເດີ ຕັ້ງໃຈ ເອົາ ນີ້ລະ. ຈັດໄປໜຶ່ງຄຳໃຫຍ່ໆ ບອກແຂນແຕ່ວ່າ ຂ້ອຍຕ້ອງໄດ້ກິນຫຼາຍກວ່າໝູ່ວ່ະ. ເອົາໃໝ່ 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 ເອົາຍາວໆ ໂອ້ນະ. ຂະນະນີ້ກະທີມງານໄດ້ແກ້ງໄປແລ້ວເນາະ ຄຳໜຶ່ງ ຈະເລີ່ມໃໝ່. ຈັດໄປ ຈັດໄປ. ເອົາໃໝ່ ເອົາໃໝ່ ບໍ່ໄດ້ ບໍ່ໄດ້ ເອົາໃໝ່ ຢຸດ ຢຸດ. ອ້າວ ເຈົ້າ. ແລ້ວສ່ວນໃຫຍ່ກູຢາກເຈັບທ້ອງ. ເບື່ອ ເບື່ອ ໄລ່ກໍບໍ່ເລີຍ. ຂໍໄປກ່ອນເດີວ່າ. ໂອ້ຍ ມັນແຊບຫຼາຍ. ຫານີ້ເດ້ ສະໄໝນີ້ສອງບວກ. ເບິ່ງ ເລີຍ. ຄຳແລກ ຄຳແລກ. ເຊຟບໍ່ຢາກກ້າປານໃດເນາະ. ໃຜຊິມາກິນນະ ຜູ້ເລືອກວ່າລົດຊາດເປັນແນວໃດນະ ໃຜຊິມາກິນ. ເຊຟເບິ່ງກ່ອນໜ້ອຍໜຶ່ງ ທຳໃຈກ່ອນ ເຊຟທຳໃຈກ່ອນ. ແຊບຫຼາຍເນາະ. ນີ້ເນາະ ອີກກິນກະປະມານນີ້. ເອົາ ກິນເລີຍ. ວ້າວ ອ້າວ ຍອດ. ເບິ່ງຊິລະແຕ່ລະຄົນ ອອກມາບາບໆ ຈັບເຂົ້າໄປ. ເອົາເລີຍນະ. ເຂົ້າບໍ່ເຜັດເນາະ. ເຂົ້າອາດຈະເບິດພຽງເທົ່ານີ້ເນາະ. ໂອເຄ ກິນເບິດແລ້ວ ກໍເຫຼືອປະມານເທົ່ານີ້ເນາະ. ທີມງານເຮົາກໍໄດ້ສະຫຼະໂຕອອກມາເນາະ ຄົນໜຶ່ງ ກໍຄືນ້ອງຕ້າເຮົາເນາະ. ຕ້າໄປແລ້ວ ມາໂປຣໂມດຊ່ອງຕົວເອງເນາະ. ຊື່ຊ່ອງວ່າ ໃນແຟນເພຈຄື ໜ້າ TN ສິດທິພອນ ແລະ ຢູທູບຄື ລາວສາສະຕູດິໂອ ສະຕູດິໂອ ໜ້າ TN ສິດທິພອນ ແລະ ທາງຢູທູບກໍຄື ລາວສາສະຕູດິໂອ. ໂອເຄ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ເປັນກຳລັງໃຈໃຫ້ພວກເຮົາແດ່ເນາະ ວ່າຄລິບຕໍ່ໄປພວກເຮົາຊິເຮັດຫຍັງ. ດຽວ ຄອມເມັນມາກໍໄດ້ວ່າຄລິບຕໍ່ໄປຊິໃຫ້ພວກເຮົາເຮັດຫຍັງ. ຢ່າລືມກົດກະດິ່ງ. ຄລິບຕໍ່ໄປຢາກໃຫ້ເຊຟພາເຮັດຫຍັງ ຄອມເມັນມາແດ່ເນາະ. ຄລິບນີ້ກໍເປັນຄລິບທໍລະມານທີມງານເນາະ EP 1 ອາດຈະມີ EP 2 ເນາະ ໃນຄລິບຕໍ່ໄປ ຖ້າຄົນເຮົາບໍ່ຕາຍຫ່າຊະກ່ອນ. ໂອເຄ ຂໍຂອບໃຈທີ່ທ່ານມາຮັບຊົມ ໃນລາຍການນີ້ເບິດ ຂໍກາບສະບາຍດີ.